ສະບາຍດີພີ່ນ້ອງທຸກຄົນ. ເຮົາຂີ່ລົດອອກຈາກໄຊຍະບູລີ ຊິໄປທາງທ່າເດື່ອເນາະ. ພໍດີມາບັງເອີນເຫັນອັນນ່າ ແຄມທາງນີ້ມີຂີ້ເຫີຫຼາຍອີ່ຫຼີ ກໍເລີຍລົງຈອດ. ວ່າ ຄືວ່າຝົນຕົກໜັກແທ້ມື້ຄືນນີ້ ວ່າທາງໄຊຍະຄືບໍ່ເປັນຫຍັງເນາະ. ແຖວນີ້ຖືວ່າຂີ້ເຫຍື້ອນີ້ໄຫຼມາໂຮມຢູ່ຈຸດນີ້ໝົດເລີຍ. ກໍເລີຍລົງຖາມເບິ່ງ ເພິ່ນວ່າມື້ຄືນນີ້ເວລາ 1 ໂມງເນາະ ເກີດມີຟ້າຮ້ອງຝົນຕົກແຮງ ເຮັດໃຫ້ນ້ຳຖ້ວມ ໄຫຼລົງມາສຸໃສ່ອັນບ້ານເຮືອນປະຊາຊົນຢູ່ແຖວນີ້ເນາະ. ໃຫ້ພີ່ນ້ອງໄດ້ຮັບຊົມ. ຖືວ່າມັນໄຫຼມາແຕ່ທາງເໜືອ ທາງເໜືອພຸ້ນ ສຸເອົາເຮືອນເພິ່ນຢູ່ນີ້. ເພິ່ນນີ້ຈະນອນແຕ່ເຝົ້າ ມາເຝົ້າອັນນ່າເປັດເຝົ້າໄກ່ເຝົ້າໝູເຝົ້າອັນນ່າສັດສາວາສິ່ງເພິ່ນຢູ່ສວນນີ້ເນາະ. ຖືວ່າເສຍຫາຍໜັກໜ່ວງເລີຍ. ລົດຢູ່ຂ້າງໜ້າພຸ້ນ ລົດຈັກນີ້ຕັ້ງຫັ້ນຢູ່ນີ້ ຫາເຂົາມາໃຫ້ຢູ່ຂ້າງໜ້າ. ອັນນີ້ຄືເຈົ້າຂອງເພິ່ນນີ້ເນາະ ທີ່ນອນຢູ່ຕູບນີ້. ເຮົາກໍບໍ່ເຄີຍເຫັນ ໄດ້ແຕ່ໄຫ້ກັບສັ່ນ. ຈະນອນຢູ່ນີ້ຈັກຄົນ? ນອນສອງຄົນ. ສອງຜົວເມຍ? ແມ່ນລະ. ເພິ່ນນີ້ຜົວເພິ່ນ? ແມ່ນລະ. ເພິ່ນນີ້ຜົວເນາະ. ແລ້ວຢາກໃຫ້ເລົ່າຄືນເບິ່ງດູ ມື້ຄືນນີ້ເປັນຈັ່ງໃດ? ມື້ຄືນນີ້ນະ ອັນເຮົາຕອນ 11 ໂມງຫັ້ນມັນກະຕົກມາໜ້ອຍໜຶ່ງເນາະ. ເຈົ້າ. ຕົກມາໜ້ອຍໜຶ່ງແລ້ວເຮົາກໍລຸກມາ ມາແລ້ວວ່າ ໂອ້ຍ ມັນບໍ່ຕົກຫຼາຍ ກັບໄປນອນ. ເຈົ້າ. ນອນແລ້ວແລ້ວ 12 ໂມງລະໄດ້ຍິນສຽງອຶດ ອຶດ ອຶດມາ. ປາດ ສຽງແມ່ນຫຍັງ ແມ່ນລົມ ຟ້າຮ້ອງບໍ່? ຮ້ອງ. ແລ້ວບັດນີ້ເອີ້ນຜົວວ່າ ລຸກເບິ່ງດູ ແມ່ນຫຍັງວ່າສຽງດັງແທ້ ແມ່ນລົມ ລົມຫຍັງ ລົມຫຼາຍອີ່ນາ. ເຈົ້າ. ລຸກມາແລ້ວເບິ່ງນ້ຳນີ້ເຕັມນີ້ ແລ້ວບັດນີ້ອອກກໍບໍ່ໄດ້ ບໍ່ໄດ້ ແລ້ວບັດນີ້ຜົວກໍຈັບເຮົາວຶດຂຶ້ນຕະໜັງຫັ້ນ ແລ້ວກໍໄປເບິ່ງນ້ຳພຽງ ຕອນນັ້ນມັນເປັນຮົ້ວເນາະ ຮົ້ວກັ້ນຢູ່ນີ້ເນາະ. ແມ່ນນະ ໃສ່ກະແຈ ບໍ່ທັນໄຂກະແຈ. ຈັບຍົກຄຳຫົວເລີຍ. ແລ້ວບັດນີ້ເປັນແນວນັ້ນ ແລ້ວບັດນີ້ຫຼຽວ ຜົວລະວ່າ ໄປ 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 ບໍ່ເອົາຫຍັງ ເງິນຄຳເຮົາກໍບໍ່ເອົາ ເອົາໂຕລົດດີ. ແລ້ວໄປຢູ່ເຮືອນເຂົາຫັ້ນ ຊີ້ນເສື້ອກໍບໍ່ມີ ເປີຍໄປ ໄປເຂົາກໍເອົາເຄື່ອງໃຫ້ນຸ່ງ. ເຈົ້າ. ເອົາເຄື່ອງໃຫ້ນຸ່ງແລ້ວ ອັນເຈົ້າຂອງເຮືອນລະດີຕົນປ້າ. ຕອນນັ້ນຂີ້ເຫີມາແລ້ວບໍ່? ຂີ້ເຫຍື້ອນີ້ມາແລ້ວບໍ່? ບໍ່ທັນມາ. ບໍ່ທັນມາ. ແລ້ວອັນເຈົ້າຂອງເຮືອນເພິ່ນວ່າ ໄປ ໄປເອົາເຄື່ອງທີ່ສຳຄັນຂອງເຈົ້າ ຢ່າຄ່ອຍດີຕົນອີ່ນາ. ລາວກໍມາເອົາກະເປົາໃຫ້ 2 ໂມງຕອນນັ້ນນະ. ຕອນນັ້ນ 12 ໂມງ. 2 ໂມງ. ອັນຕອນຝົນມາ ຕອນນ້ຳມາ ມັນເປັນ 1 ໂມງຫຍັງ. ໂອ້ ເຮົາກຳລັງຫຼັບດີຫັ້ນນະ. ແລ້ວຜົນເສຍຫາຍເປັນແນວໃດ? ເປັດໄກ່? ເປັດຫັ້ນ ເປັນ 100 ໜຶ່ງພຸ້ນນະ ບັກຫຼາຍໆ ໄກ່ກໍປະມານ 100 ໜຶ່ງ 100 ປາຍ. ບໍ່ເຫຼືອເລີຍ. 100 ປາຍ ໄກ່ນະ. ບໍ່ເຫຼືອ ເຫຼືອໄກ່ຫັ້ນສອງສາມໂຕ. ໝູເດ້? ໝູຫັ້ນເຈັດໂຕ. ເຈັດໂຕ ເຫຼືອຈັກໂຕ? ໝູແປດໂຕ ເຫຼືອໂຕໜຶ່ງ. ໂອ້ ແລ້ວໄຫຼເຈັດ. ຊ້ຳເຮົາເຫັນມື້ກີ້ນີ້ບໍ່? ແມ່ນ ຊ້ຳໃຫ້ໝົດເລີຍ. ໜັກໜ່ວງເລີຍພີ່ນ້ອງເອີຍ ຄວາມເສຍຫາຍຂອງເພິ່ນເນາະ. ແຕ່ວ່າເພິ່ນນີ້ນອນເຝົ້າເພື່ອລ້ຽງເປັດລ້ຽງໄກ່ ລ້ຽງສັດສາວາສິ່ງຢູ່ອັນນ່າສວນນີ້ເນາະ. ແມ່ນລະ. ແລ້ວບັງເອີນຟ້າຝົນລົງມາເຮັດໃຫ້ນ້ຳຖ້ວມ ສັດສາວາສິ່ງເພິ່ນໄປໝົດເລີຍພີ່ນ້ອງ. ເຮົາຈະພາພີ່ນ້ອງມາເບິ່ງເນາະ ຄວາມເສຍຫາຍຢູ່ທົ່ງໄຮ່ທົ່ງນາຕື່ມ. ຖືວ່ານານີ້ຂີ້ເຫີເຕັມໝົດເລີຍເນາະ ເຕັມໝົດເລີຍ. ຕອນນີ້ເພິ່ນກຳລັງອະນາໄມອັນນ່າຂີ້ເຫຍື້ອອອກຈາກເຂົ້າ ໄຮ່ນາເນາະ ນາເຕັມແຕ່ຂີ້ເຫີ. ໂອ້ ເສຍຫາຍໜັກໜ່ວງເລີຍພີ່ນ້ອງ. ໂຕນີ້ຈະເປັນອັນນ່າ ຄອກໝູເພິ່ນເນາະ ຄອກໝູ ຄອກເປັດ ຄອກໄກ່ເນາະ. ແຕ່ວ່າໝູນີ້ແປດໂຕ ຍັງເຫຼືອແຕ່ໂຕດຽວ ທີ່ຕາມເພິ່ນລາຍງານນີ້ ເຫັນບໍ່? ໝູຍັງເຫຼືອແຕ່ໂຕດຽວ ໜັກເລີຍ. ເປັດໄກ່ປະມານ 100-200 ໂຕນີ້ຫາຍໝົດເລີຍພີ່ນ້ອງ. ອັນນີ້ຄືຄວາມເສຍຫາຍຂອງພີ່ນ້ອງປະຊາຊົນຢູ່ບ້ານນາຄູນ ເມືອງໄຊຍະບູລີ ແຂວງໄຊຍະບູລີ ຖືກຜົນກະທົບຈາກພາຍຸຝົນເມື່ອຄືນນີ້ເນາະ ວັນທີ 15 ເມື່ອຄືນນີ້ ເດືອນ 9 2025 ພີ່ນ້ອງ. ຖ່າຍໃຫ້ພີ່ນ້ອງຮັບຊົມເດີ. ເບິ່ງພີ່ນ້ອງ ຂີ້ເຫີມັນເຕັມຖົມໄຮ່ນາເລີຍພີ່ນ້ອງ. ເອົາຫຍັງບໍ່ໄດ້ແລ້ວນີ້. ເຂົ້າກຳລັງຂຶ້ນງາມໆເນາະ ຖືວ່າເຕັມແຕ່ຂີ້ເຫຍື້ອ. ໂຕນີ້ມັນຈະເປັນຫ້ວຍ. ຖ່າຍຂຶ້ນໃຫ້ພີ່ນ້ອງເບິ່ງເນາະ. ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງເອື້ອຍນົກພາຊົມໄດ້ເນາະ ເພື່ອຈະມີເນື້ອຫາໃໝ່ໆເຂົ້າມາໃຫ້ພີ່ນ້ອງໄດ້ຮັບຊົມຕື່ມ.